ມາຕໍ່ເດີທຸກຄົນເດີ ມາຕໍ່ເນາະ ກໍຄືແມ່ລາວຖາມມາຕໍ່ເນາະທຸກຄົນເນາະ ແມ່ລາວຖາມມາຕໍ່ ຊ່ວງມີກິດຈະກຳ ລາວຖາມວ່າຊ່ວງມີກິດຈະກຳ 100 ທັງ 100 ຜູ້ຊາຍມັກໃຫ້ເມຍເຮັດແບບໃດ ລາວວ່າເນາະ. ຊ່ວງທີ່ມີກິດຈະກຳກໍຄື ຄວາມໝາຍກໍຄືຊ່ວງທີ່ລາວກຳລັງແຕັບກັບຜົວເນາະ ລາວບໍ່ຮູ້ວ່າຄວນເຮັດແບບໃດເນາະ ເພື່ອທີ່ຈະມັດໃຈຜູ້ຊາຍຄົນນັ້ນໃຫ້ມັນຢູ່ກັບເຮົາເນາະ. ເພາະວ່າລາວຫັ້ນໄປເອົາພໍ່ໝ້າຍ ຫຼືວ່າໄປເອົາຄົນທີ່ເຄີຍມີເມຍເນາະ ພໍ່ໝ້າຍ ຫຼືວ່າພໍ່ຮ້າງຄົນທີ່ເຄີຍມີເມຍ ແລ້ວລາວຢາກເຮັດທຸກສິ່ງທຸກຢ່າງຫັ້ນ ໃຫ້ຜູ້ຊາຍຄົນນັ້ນຫັ້ນລືມເມຍເກົ່າເດີເນາະ. ສຳລັບຄົນທີ່ວ່າຢາກເຮັດໃຫ້ເຂົາລືມ ບາງທີເຮົາອາດຈະເຮັດບໍ່ໄດ້ປານນັ້ນ ແຕ່ວ່າເຮັດໃຫ້ເຂົາບໍ່ຢາກກັບໄປຫັ້ນ ເຮັດໄດ້ເນາະ ເຮັດໄດ້ເດີ. ກໍຄືຜູ້ຊາຍນີ້ນະທຸກຄົນເນາະ ເຂົາມັກຜູ້ຍິງເອົາອົກເອົາໃຈ ມັກຜູ້ຍິງເວົ້າອ່ອນເວົ້າຫວານເນາະ ບໍ່ມັກຜູ້ຍິງຈູ້ຈີ້ຈຸກຈິກ ບໍ່ມັກຜູ້ຍິງຮ້າຍເປັນ ບໍ່ມັກຜູ້ຍິງດ່າເກັ່ງເດີ. ຜູ້ຊາຍມັກແບບຊີ້ ເອົາອົກເອົາໃຈ ໝັ່ນຖາມເນາະ ເວລາທີ່ວ່າເຂົາມາຈາກວຽກຈາກງານກໍຖາມເມື່ອຍບໍ່ ເຮີ້ຍ ຈັ່ງຊັ້ນຈັ່ງຊີ້ເນາະ ເມື່ອຍບໍ່ ກິນນ້ຳບໍ່ ຫຼືວ່າເຈົ້າກິນເຂົ້າກິນນ້ຳ ເຈົ້າຢາກຫຍັງເນາະ ຂ້ອຍພ້ອມທີ່ຈະເຮັດໃຫ້. ແລ້ວເວລາທີ່ວ່າແຕັບກັນເນາະ ເວລາທີ່ວ່າແຕັບກັນນີ້ ເຈົ້າກໍຕ້ອງປົນຕິບັດຮັບໃຊ້ເຂົາເຕັມທີ່ເນາະ ປຸກເລົ້າອາລົມເຂົາເຕັມທີ່ ເຮັດທຸກສິ່ງທຸກຢ່າງໃຫ້ເຂົາພໍໃຈເນາະ ພໍອົມ ອົມ ພໍເລຍ ເລຍ ພໍດູດ ດູດເນາະ. ແລ້ວທ່າໃໝ່ໆຫັ້ນນະເນາະ ທ່າໃໝ່ໆນີ້ເຈົ້າຢ່າຂາດໃດເນາະ ບໍ່ຕ້ອງຂາດ ພະຍາຍາມຫາທ່າໃໝ່ໆ ພະຍາຍາມຊົມເນາະ ຊົມຜົວຂອງເຮົາຫັ້ນ ເວລາທີ່ວ່າແຕັບກັນນີ້ເນາະ ອຸ້ຍ ເຮີ້ຍ ເຈົ້າເຮັດດີເນາະ ເຈົ້າ ອຸ້ຍ ມັນເຂົ້າເລິກເນາະ ອຸ້ຍ ເຈົ້າເຮັດນີ້ຂ້ອຍມີຄວາມສຸກເນາະ ອຸ້ຍ ເຈົ້າຄືເກັ່ງແທ້ ເຈົ້າເກັ່ງຈັ່ງຊັ້ນ ເຈົ້າເກັ່ງຈັ່ງຊີ້ເນາະ. ອັນນີ້ຄືວິທີການຊົມ ແລ້ວຜູ້ຊາຍຫັ້ນມັນຈະມີຄວາມຮູ້ສຶກວ່າ ກູກໍຜູ້ໜຶ່ງແຫຼະ ນີ້ ມັນຈະມີຄວາມຮູ້ສຶກແບບຊີ້ເນາະ ມັນຈະມີຄວາມຮູ້ສຶກແບບຊີ້ ຮູ້ສຶກແບບປາຜູ້ຍິງຄົນນີ້ບໍ່ໄດ້ ຮູ້ສຶກວ່າຖ້າຖິ້ມຜູ້ຍິງຄົນນີ້ໄປກໍຄືເຂົາຈະບໍ່ມີຄວາມສຸກເລີຍ. ຖ້າເຮົາປົນຕິບັດຮັບໃຊ້ເຂົາເຕັມທີ່ ຜົວຈະບໍ່ໄປຫາກິນຂ້າງນອກເດັດຂາດເນາະ. ບໍ່ເຊື່ອລອງເອົາໄປເຮັດເບິ່ງເດີ ຕາມທີ່ຂ້ອຍເວົ້າມາເນາະ.